ສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ ທີ່ເຂົ້າມາເບິ່ງມາຮັບຊົມ. ມື້ນີ້ຫັ້ນມາອັນນັ້ນ ມາບ້ານກະແຣນມາທ້າວຈະເລີນ ມາບ້ານປ້າບ້ານລຸງ ຊິພາພີ່ພານ້ອງມາເລາະບ້ານລາວ ສວນລາວແດ່ ມາເອົາໄຂ່ນຳລາວ. ຕິງຕິງ ມາແລ້ວ ເຫັນໄດ ນີ້ ນີ້ ເອື້ອຍມີວ່າ ແຕ່ວ່າໜ່ວຍເງິນນີ້ຊິເບິ່ງຂະໜາດໃດນີ້ ເຂົາວ່າ. ໄປລູກໄປ ເຂົ້າໄປຫາກັນ ພາເຈົ້າໄປເອົາໄຂ່. ກິນເຂົ້າລອບທີສອງແຫຼະ. ໄດ້ອີ່ຫຍັງກິນປ້າເອີຍ? ອີ່ຫຍັງກິນລູກ? ແກງໃສ່ກະດູກໝູ. ແກງໝາກນັດໃສ່ກະດູກໝູ ກິນແລ້ວແຫຼະ. ຈະເຮັດຫຍັງນີ້ປ້າ? ຄືໜໍ່ໄມ້ ເຂົ້າເດົາ. ໂອ້ ຂ້ອຍວ່າອັນ ຈະເຮັດໜໍ່ໄມ້ສົ້ມບໍ່ ຄືຂາວງາມແທ້ ຂ້ອຍວ່າຫັ້ນນະ. ເຮັດໃສ່ເຂົ້າເດົາ ຊິໃສ່ປາຈາວ. ໂອ້ ຈະຊິເຮັດປາຈາວປາກົດຫັ້ນບໍ່? ເອີ ໃສ່ປາກົດ. ປາກົດ ລາວໄປຕຶກມາແລ້ວກໍຊິເຮັດປາຈາວ. ປາກົດທອງມັນເຮັດ. ເຮັດປາຈາວເດີ ວ່ານີ້. ໂອ້ ໄກ່ນ້ອຍ ໄກ່ນ້ອຍຈິບໆເດີ. ຮະ? ນົກຂົວ. ອ້າວ ແມ່ນຊະບໍ່? ໄກ່ຂົວ. ອໍເດີມາວ່ານີ້ ຊື້ບໍ່ຈັກວ່າມຶງຢູ່ເຮືອນ ພອດເນາະ ກູໜີໄປພອດເວີດ ເອົາລົດໄປແລ້ວຢູ່ເຮືອນ ຖ້າວ່າເຂົາຊິມາສົ່ງຢູ່ເຮືອນ ເຂົາໂດເອີ້ນໄປເອົາຢູ່ອອບຟິດ ເພິ່ນບໍ່ມີລົດ. ໂອ້ ເອີ້ນຫານຳຄອບນຳຄຸ້ມບໍ່ຢູ່ ເອີ້ນຫາສະໜິງກັນ. ອ້າວ ເຈົ້າຄືບໍ່ອັນນີ້ຂ້ອຍຊັ້ນນະ? ມັນບໍ່ ເພິ່ນບໍ່ຈັກ ຍັງວ່າ ເຈົ້າກໍ ໂທຫານຳຄອບກໍບໍ່ໄດ້. ເອົາ ຂ້ອຍໂທຫາ ຂ້ອຍວ່າ ອັນ ຂ້ອຍຢູ່ເຮືອນຢູ່ ຂ້ອຍວ່າຫັ້ນເດ້ ຂ້ອຍບອກເຈົ້າ ຂ້ອຍຊິມາຫຼິ້ນນຳ ຂ້ອຍບໍ່ໄດ້ໄປວຽກ ຂ້ອຍວ່າ. ໄປມື້ຊືນພຸ້ນ. ໂອ້ ແຕ່ວັນຄານພຸ້ນເດ້. ເທື່ອໜ້າຄັນເຂົາມາສົ່ງອີ່ຫຍັງ ເຈົ້າກໍບອກແດ່ວ່າຂ້ອຍຢູ່ບໍ່. ແມ່ນ ຄັນມີອີ່ສັງກໍເອົາລົງຫັ້ນເນາະ. ແມ່ນ. ຂ້ອຍເຫັນອັນນັ້ນປ້າ ຄືອອກແຕ່ງຈະຍາວແມ່ນບໍ່? ເບິ່ງ ຂ້ອຍຊິໄປເບິ່ງ ຂ້ອຍ ເພາະວ່າຂ້ອຍແນມມາ. ດຽວ ດຽວ ໃສ່ເກີບຕິ. ແມ່ນ ຂ້ອຍຊິມາທາງນີ້. ເຈົ້າເດີນ ເຈົ້າຢູ່ກັບກະແອນທ່າເຈົ້າເດີລູກເດີ ຂ້ອຍຊິອອກໄປສວນນອກກ່ອນ. ໂຕຂ້ອຍສົນໃຈກໍຄືສວນນີ້ແຫຼະ ຂ້ອຍອັນດັບໜຶ່ງນີ້. ມື້ນີ້ອອກບໍ່ໄດ້ຍ້ອນຝົນຕົກ. ໄປເດັດໃບມັນອອກຫັ້ນ. ໂອ້ ຍາວໄວເວີຍ. ໂອ້ຍ ມັນເປັນເດ້ ເປັນຂອບໜ່ວຍ ຂອບໜ່ວຍ. ມາເບິ່ງສວນລາວ. ໂອ້ ອາກາດຊິເຢັນໆ ຫາກຈະປູກຫັ້ນແປັບດຽວເທົ່ານັ້ນເດ້ ກໍງາມເດ້. ໂອ້ ເຄືອລາວຍາວແຫຼະ ໝາກແຕງແຕ່ລະປີນີ້ ຂອງລາວນີ້ເຮັດໄວ້ສວຍຢູ່ພຸ້ນ ເຄືອລະເປັນອັນນີ້ເດ້. ແມ່ນບໍ່? ຍາມນັ້ນເຮັດລາບສາບຢູ່ເດ້ ລາວຝີມືດີ ປ້າ ກະຖັງລາວບັກໃຫຍ່ໆ ສຳພໍວ່າ. ໂອ້ ປ້າ ໄດ້ໃນອີກຈັກເທື່ອ ເອົາໄວ້ສາມໜ່ວຍບໍ່ໄດ້ໃນອີກ. ໂອ້ ນີ້ເດ້ປ້າ ເປັນເບິດແຫຼະ. ຈໍເບິດແຫຼະປ້າ ເດ້ເນາະ. ໂອ້ຍ ຜັກຫອມລາບລາວງາມໆ ນີ້ ກິນກັບອັນນັ້ນ ຜັກອີ່ຕູແກ້ວບ້ານເຮົາ. ໃສ່ ຈະໃສ່ແນວໃດ? ຝຸ່ນ ນີ້ ຝຸ່ນນີ້ມັນເປັນໝາກດີນີ້. ເບິ່ງ ຂ້ອຍຊິເບິ່ງໄວ້ເດ້ ເບິ່ງ. ໂອ້ ຂ້ອຍຊິເບິ່ງໄວ້ໃນວິດີໂອ ຂ້ອຍກໍຈື່ເອົານຳ ເພາະວ່າຜັກລາວງາມອີ່ຫຼີ. ບໍ່ເປັນດອກ ປູກມະເຂືອໝາກຫຍັງ. ໂອ້ ມື້ໜ້າຂ້ອຍຈັ່ງເອົາຕົ້ນມະເຂືອສົ້ມມາໃຫ້ເດີ. ມີຢູ່ ບໍ່ຍາກດອກ ຂ້ອຍຊິມາແວ່ເບິ່ງຜັກຂາວທອງລາວພີ່ນ້ອງ ງາມໆ. ພໍດີແລ້ວ ໝູວັດຄານນີ້ ໝູຊິມາກິນເຂົ້າເຮືອນ. ໂອ້ ຜູ້ດີຜັກງາມໆໂລດ. ພຸ້ນ ຂະໜາດວ່າສອງເຖົ້າລາວໜັກກວ່າເຮົາອີກ ເຄື່ອງປູກລາວບັກຫຼາຍໆ. ພຸ້ນ ເດ້ ບັກພິກບັກເຂືອກະໄວ້ ພຸ້ນ ໄກ່ລາວ ນົກລາວ. ໂອ້ຍ ມີແຕ່ໂຕໃຫຍ່ໆ ເບິ່ງຕິພຸ້ນ. ປ້າຕິໂທ ຊິໄດ້ໄຂ່. ດຽວໆ ຂ້ອຍຊິຍ່າງໄປເລາະເບິ່ງອີກກ່ອນເດີປ້າເດີ. ຂ້ອຍຊິໄປຕາມເປິງຂ້ອຍແລ້ວບັດນີ້ ໄປໄດ້ໄດບັດນີ້. ເຂົ້າມາເບິ່ງສວນທາງໃນກ່ອນເດີປ້າເດີ. ເພາະວ່າມາແຕ່ດົນແລ້ວ ຍັງບໍ່ທັນໄດ້ອັນ ມາຫາລາວ ຫາແຕ່ອັນໄດ້ມາອີກ ເດ້ ມາຂີ້ຫູດລາວ. ດົນໆມາຫາລາວເທື່ອໜຶ່ງ ລາວກໍບໍ່ໄດ້ຢູ່ໄກດອກ. ເຂົ້າໃນໂລດປ້າ ດຽວຫຼານຊິເລາະເອງດອກ. ໝາກເຟືອງນີ້ບໍ່ປານໃດເນາະ ໝາກເຟືອງນີ້ເນາະ. ໂອ້ ເດັ່ນເດ້ ມີແຕ່ອັນຊ່ຳໜຶ່ງ. ນີ້ບັກເຟືອງ ລາວຫ້ອຍໄວ້ ຢານາງອັນນີ້ ໝາກເຟືອງຫວານ. ເອົ້າ ມາທາງນີ້ຊິມືດໆ. ໂອ້ ຜັກສະມິກລາວງາມເດ້ພີ່ນ້ອງ. ຢູ່ໃນກຣີນເຮົາສ໌ລາວນີ້ມີຫຼາຍຢ່າງໄດ໋ນີ້. ຕອນນັ້ນມາເລາະແຕ່ດົນແລ້ວ. ຈັກໜ້ອຍຊິພາພີ່ນ້ອງໄປເບິ່ງເປັດເບິ່ງໄກ່ລາວ. ໂອ້ ເບິ່ງໄກ່ເບິ່ງນົກ. ນີ້ຕົ້ນອັນນັ້ນ ຕົ້ນໝາກລິ້ນໄມ້. ອອກໄປທາງນັ້ນກ່ອນ. ຢູ່ເທຣວ ເທັກຊັສເດີພີ່ນ້ອງເດີ. ເດ້ ມາເບື້ອງຫຼັງບ້ານກ່ອນ ພາເລາະຮົ້ວເລາະສວນກ່ອນຈັກໜ່ອຍ. ເບື້ອງນັ້ນຫັ້ນມີອັນນັ້ນ ມີຜັກ ສວນຜັກລະອີກ ຜັກອີ່ຄຸງາມໆ ຜັກອີ່ຄຸບ້ານເຮົາ. ດີໄກ່ລາວ. ລາວບໍ່ໃຫ້ເພິ່ນມາທາງນີ້. ລາວມີໄຂ່ໄດ໋ຫັ້ນ ມັນອອກໄຂ່. ລາວລ້ຽງນົກໄວ້ນີ້ ຊຸດກ່ອນກໍພາພີ່ນ້ອງມາເບິ່ງອີກ ອັນນະ ພາມາເບິ່ງແລ້ວ ແລ້ວກໍຊິມາເບິ່ງອີກ. ຜູ້ເພິ່ນຕິດຕາມມານຳຫຼັງກໍພໍໄດ້ໃຫ້ເພິ່ນເຫັນນຳເນາະ. ເພິ່ນເດ້ນົກລາວ ນົກນີ້ ນົກກະທາ ກັບນົກເຂົາແດ່. ນີ້ ອັນນີ້ໜຶ່ງ ແລ້ວກະເບື້ອງນັ້ນ ແລ້ວຊິໄປເບິ່ງອັນ ຂ້າມໄປເບິ່ງສວນຜັກລາວບັດນີ້. ຢູ່ຄຸ້ມບ້ານໃກ້ກັນນີ້ແຫຼະ. ໂອ້ຍ ຢູ່ທາງເພິ່ນແລ່ນຫຼິ້ນສຳບາຍ. ໂອ້ ມາເບິ່ງຜັກເນາະ. ຜັກອີ່ຄຸລາວງາມໆ ຜັກອີ່ຄຸ. ພຸ້ນ ງາມໆໜຶ່ງ. ນານ ບັກຍາວເອົາໄປເຮັດແຈ່ວນີ້ແຊບປານຫຍັງເດ້ນີ້. ສອງເຖົ້າລາວຢູ່ ລາວປູກລາວຝັງ ລາວລ້ຽງສັດນຳ. ຫັ້ນກໍແມ່ນຄອກນົກອີກ ນີ້ແນມໄປເຫັນຢູ່ ລາວເປີດໄຟໃຫ້. ຊິເຢັນໆ ມື້ນີ້ອາກາດເຢັນ ອາກາດຢູ່ເທັກຊັສເຮົາ. ຕອນທິດແລ້ວຫັ້ນໄປບຸນປີໃໝ່ສະກິນໍຫັ້ນຮ້ອນ ອາກາດດີຫຼາຍ. ບັດມາຕອນນີ້ຫັ້ນເຢັນແຫຼະ. ຊິອອກມາທາງໜ້າບ້ານນີ້ກ່ອນ. ອາກາດປ່ຽນໄປປ່ຽນມາຢູ່ເນາະ ເຮັດໃຫ້ຄົນມັກເປັນໄຂ້ເປັນຫວັດ. ຂ້າມມາທາງເບື້ອງນີ້ບັດນີ້ ຂ້າມຮົ້ວລະມາ. ເຫັນອາກາດເຢັນໆ ຍາມແລງ. ແຕ່ກີ້ດອກໄມ້ລາວງາມໆ ຢູ່ນີ້ ບັດນີ້ມັນເບິດແຫຼະ ເປັນພຸ່ມຢູ່ໃນບ້ານລາວພີ່ນ້ອງ. ງາມແຕ່ວ່າ ບ້ານສອງເຖົ້າເພິ່ນຢູ່ ປ້າກັບລຸງ. ມາເລາະເບິ່ງສວນດອກໄມ້ໄດ້ອີກກ່ອນຈັກໜ່ອຍ. ດອກສວນຫອມເດ້ນີ້. ເປັນອັນນ່າ ຜ້າປູເສື້ອ ສີເງິນ ຢູ່ແຄມທາງເລີຍ. ປ່ຽນນະ ປ່ຽນໄດ້ ນົກສີ ຢູ່ນົກ 10 ປາຍ ນົກຫັ້ນໃດ. ເອີ ນົກນ້ອຍນີ້ ນົກສ່ຳກັນນີ້ບໍ່? ເຈົ້າບອກເບິ່ງນີ້ແຫຼະ ທິດໜຶ່ງ ຢູ່ນອກຢູ່ບໍ່? ເອີ ອັນນີ້ໄກ ເອີ ໄປເບິ່ງນົກອີກກ່ອນ. ລາວວ່ານົກຢູ່ນອກກໍມີ ລາວວ່າຊິພາມາເບິ່ງ. ລາວລ້ຽງນົກລ້ຽງໄກ່ ລ້ຽງນົກລ້ຽງໄກ່. ໂອ້ ພີ້ ບັກຫຼາຍໆໜຶ່ງ ນົກຂຸມ ມີໄຂ່ໄດ໋ຫັ້ນ. ມີໄຂ່ນົກໂຕທຸ່ມທີ່ວ່າມັນໃຫຍ່ ແລ້ວມັນກໍອອກໄຂ່ແລ້ວ ໄຂ່ໄກ່ສົດ ແລ້ວກໍມີໄຂ່ນົກກໍມີ. ໂຕໜຶ່ງ 5 ດອນຕິຊື້. ໂອ້ ໂຕ 5 ດອນພຸ້ນວະນີ້. ເອົ້າ ໂຕ 5 ດອນພຸ້ນໃດ໋. ເຂົາຄືຂາຍແພງເຕີບເນາະ. ອ້າວ ນົກອັນນີ້ ນົກຂົວ. ຜູ້ຂາຍ ຜູ້ເຮັດຂາຍບາງອັນໂຕໜຶ່ງ 20 ດອນພຸ້ນ. ໂອ້ ນົກອັນນີ້ບໍ່? ໄກ່ຂົວ. ປີນີ້ 25 ໄກ່ຂົວບໍ່ນີ້? ໂອ້ ປີນີ້ 25 ດອນ. ມັນໄກ່ຄືໄກ່ປ່າຫັ້ນຕະວ່າເນາະ. ໂອ້ ແມ່ນ ແມ່ນຄວາມເຈົ້າ ມັນບໍ່ແມ່ນນົກໂຕນ້ອຍ ມັນນົກໂຕໃຫຍ່. ໄກ່ ໄກ່ ບໍ່ແມ່ນນົກ. ບໍ່ກິນແຊບ ກວ່າໄກ່. ຂ້ອຍເວົ້າຜິດ ຂ້ອຍຈື່ແລ້ວ ໂຕວ່າມັນ ໂຕວ່າຈະເຮັດ ອໍ ຕອນນັ້ນຝາກໄປນຳໝວຍຄົມໄປໃຫ້ຫັ້ນ ແຊບໆ. ຂ້ອຍຈື່ໄດ້ຫັ້ນ ແຊບ ບັກແຊບໆໜຶ່ງ ມັນຄື ແຍ່ລູກ ມັນຄືໄກ່ປ່າ ນີ້ເດ້ພີ່ນ້ອງ ໄກ່ຂົວເດີນີ້ເດີ ຂ້ອຍເວົ້າຜິດ ຂ້ອຍວ່າຕັ້ງແຕ່ນົກຂຸມ ດອນໜຶ່ງ. ບາດມັນໃຫຍ່ ນີ້ ບາດມັນໃຫຍ່ມັນເປັນແບບນີ້. ເຂົາຂາຍໂຕ 5 ດອນກໍພໍເອົາເດີເວີຍຊັ້ນເນາະ. ຈັມໂບ້ ເຮົາຮັກສາ. ຄືປິດທີ່ໜ້າກູຊິເຮັດ ແມ່ນບໍ່? ຈັກ 10 ໂຕ ໃຫ້ມັນໃຫຍ່ໆ ໄກ່ປູຫັ້ນ. ໃຜໄດ້ຍິນກຽມກິນເດີພີ່ນ້ອງ ກຽມໂລດ ລາວຊິຈັດການ ບໍ່ອຶດແຕ່ຄົນຈອງເອົາ ບໍ່ທັນນຳເພິ່ນດອກ. ແຕ່ກີ້ເຮົາໄດ້ແຕ່ 10 ໂຕ ຈັກນ້ອຍໆ ບັດທ່ຽວນີ້ງາມ. ດຽວນີ້ຈັກບັກໃຫຍ່ນີ້ເດ້ ອີນາງແອນມັນຊື້ 700 ພຸ້ນນີ້. ໂອ້ ລາວໃສ່ເຄື່ອງຈັກ. ຟັກພໍດີໄດ້ 50. ມີເຄື່ອງຈັກຄັກແນ່. ຟັກເຕັມມັນຢູ່ 300. ມັນກໍຄັກເດີເວີຍເນາະປ້າເນາະ ລາວໂລດມີເບິດເຄື່ອງທີ່ວ່າ ວ້າຍ ຜົວມັນຊື້ ກ່ຽວກັບ ອັນເງິນຂາຍເຮືອນ 200,000 ປາຍ ມັນໄປຊື້ ເຄື່ອງໃຊ້ເບິດລຽບຮ້ອຍ. ມັນໄປເຮັດຕະຫຼາດ ມັນປຸກຕະຫຼາດ ມັນກໍບໍ່ງາມໆ. ໂອ້ ດຽວນີ້ນີ້ບໍ່? ລາວເຮັດຢູ່ໃສ? ມັນກໍປຸກຕະຫຼາດຊຳຫ້ອງ ອັນນີ້. ລາວເປີດຢູ່ໃສປ້າ? ຢູ່ບ້ານມັນ. ເທື່ອໜ້າໄປນຳນີ້ເດີ ຢາກໄປເລາະດິນ. ກູບໍ່ຢາກໃຫ້ໄປ ດອກ. ມັນເປັນຫຍັງ? ມັນບໍ່ຈັກງົວຈັກໝໍ ມັນ ໂອ້ຍ ຫຼາຍ. ອ້າວ ມັນກໍໂອເຄ ແຕ່ວ່າມັນຊິເປັນຫຍັງ? ງົວມັນ ລ້ຽງງົວໄດ້ 3 ປີມານີ້ກໍໄດ້ເກືອບ 30 ແລ້ວເດ້. ຂ້ອຍກໍມັກຄືກັນເນາະ. ໄດ້ກິນໜອງງົວມັນເທື່ອໜຶ່ງ. ຂ້ອຍເຫັນເຫັດເຫັນຫຍັງຫັ້ນນະ ມັນເປັນຕາມ່ວນ ຕອນວ່າລາວເອົາລົງຕອນນັ້ນ ລາວເອົາລົງເຟສໃສ່ ຊິໃຫ້ເບິ່ງນີ້ຕິ 12 ໜ່ວຍ. ໂຕນັ້ນກໍຊິໃຫ້ມັນ ເກັບ ໄຂ່ໄດ້ບໍ່ກ່ອນ. ໄຂ່ລາວຫັ້ນເຫຼືອງ ອັນນີ້ໄຂ່ ໄມ້ໄຂ່ເປັນແບບນີ້ ທາງໃນມັນຫັ້ນເຫຼືອງງາມໆ ແຊບ. ເຮັດກໍແຊບ. ແຊບ ແຊບ. ໄຂ່ເຄັມມັນມີໜ້ອຍນະ ມັນ ອາດຈະຊິເຮັດໄຂ່ເຄັມນຳຊັ້ນບໍ່? ຈະເຮັດໄຂ່ເຄັມໄວ້. ໂອ້ ກິນ ພວກສະເພດເພິ່ນມັກເຮັດໃຫ້ເພິ່ນກິນ. ໄຂ່ໄກ່ນີ້ໄດ໋ ເຮັດໄຂ່ເຄັມນຳ. ຊິເອົາໄຂ່ຂາຍ. ເອົາໄຂ່ຂາຍ ລູກຫຼານກໍມັກ ອັນໃດຊິບໍ່ແຊບຂອງປ້າ ຈົນຊິບໍ່ມີແນວ. ແມ່ນ ເຕ້ຫຸງເຂົ້າພຸ້ນເດີ ກໍໃຫ້ກິນ. ລາວເອົາເຂົ້າໃຫ້ກິນ ເຂົ້າຈາກອັນນີ້ລາວ ເຂົ້າກໍເອົາໃຫ້ກິນ. ອາຫານແບບທຳມະຊາດໂລດ. ຊື້ ໂອ້ ຊື້ເຂົ້າໃຫ້ໄກ່. ຈະເຮັດອັນນັ້ນນຳບໍ່? ຈະເຮັດດອງນຳບໍ່? ໂອ້ ເຮັດອັນນັ້ນ ເຮັດໄຂ່ເຄັມ. ເຮັດໄຂ່ເຄັມ. ເຮັດໄຂ່ເຄັມປະມານເດືອນພຸ້ນແຫຼະເນາະ ມັນຈັ່ງໄດ້ກິນ. ເຮັດອີ່ສັງກິນເພິ່ນນີ້ ແກງໝາກນາວ. ກ່ອນ ເດ້ ໄດ້ກິນໄຂ່ນຳປ້ານຳລຸງ ມາຂຽວກິນນຳລາວ. ເດ້ ໄຂ່ອັນນັ້ນເນາະກໍມີ ໄຂ່ອັນນັ້ນເດ້ ໃນແຕກໍມີ ເອົາອອກມາໂຊໃຫ້ພີ່ນ້ອງເບິ່ງແດ່. ໄຂ່ນົກນີ້ຕິ ໄຂ່ເຕັມ 10 ດອນ. ເຫັນໄດ໋ ໃສ່ເບິ່ງ ເອົາມາຍ່າງໃສ່ກ້ອງເບິ່ງ. ຫ້າ ສີ່ 20 ໜ່ວຍ. ດີ 24 ໜ່ວຍ ຕົວດຽວກໍ 20 ໜ່ວຍ. ແມ່ນຊະບໍ່? ສອງ ສີ່ ຫົກ ສອງ ຫົກ 12 ສີ່ ຫົກ ບັດນີ້ 24 ໄລ່ໄປໄລ່ມາກໍງົງເອງ ໄຂ່ຫຼາຍໆ ໄດ້ງົງພຸ້ນເປັນຖົງ. ໄຂ່ນີ້ລາວກໍຂາຍຄືກັນເດີ ແຕ່ເທົ່າໃດແທ້ໆນີ້ປ້າ? ບອກມາ. ຢູ່ຕະຫຼາດຫວຽດເຂົາກໍຂາຍ 10 15 ໜ່ວຍ 4 ດອນ. 5 ດອນ 4 ດອນ 99. ເພາະວ່າຫຼານຊິບອກເຂົາຫັ້ນເດ້. ຂາຍ 24 ໜ່ວຍ ຂາຍ 10 ດອນ. ເດ້ ໄຂ່ສົດໄຂ່ງາມ. ໂອ້ ຊື້ໄຂ່ມາຝາກມັນແພງຫຼາຍ. ຊື້ແຕ່ໜຶ່ງນີ້ຄື 15 ດອນຂ້ອຍຊື້. ອັນນີ້ ເດ້ ບັກງາມໆໜຶ່ງ 15 ດອນໄດ້ຊື້ຢູ່. ເອົາກິນ ໂອ້ ກິນເບິ່ງໄຂ່ເຄັມ. ໄຂ່ເຄັມບໍ່? ໄຂ່ເຄັມ. ລາວເຮັດໄຂ່ເຄັມ ດອງ. ໂອ້ ລາວກໍສ້າງເຮັດຊິດອງພໍກິນກ່ອນບັດນີ້. ເບິດ ຊິໄປກິນແດນ ເອົາໄປໃຫ້ນາງລິນດາກິນແດ່. ຊີມເບິ່ງ ຊີມເບິ່ງນຳກັນ ຜູ້ລະໜ່ວຍລະໜ່ວຍ. ຄັນມັນແຊບ ຄັນວ່າຕິດໃຈກໍຊິ ເຮັດ ເຮັດອີກ. ໄຂ່ເຄັມພີ່ນ້ອງ. ມັນມັກໄຂ່ເຄັມ. ຮັກແຊບ. ຂ້ອຍກິນແລ້ວແຊບມັນ. ຢາກກິນໄຂ່ເຄັມກໍສັ່ງມາໂລດ. ດີ ເອີຍ ບໍ່ທຳມະດາໄດ໋ນີ້ນາ. ວັນທີ 1 ເດືອນໜ້າ ວັນເດືອນ ທ້າຍ ວັນທີ 1 ມື້ອື່ນນີ້ເດ້. ທ້າຍເດືອນໜ້າ. ໂອ້ ທ້າຍ ແລ້ວກໍພັກແລ້ວເດືອນ 5 ແມ່ນ. ໄປຕິລູກ ເມືອບໍ່? ໂອເຄບໍ່? ບາຍຈິກພຸ້ນນະ. ເມືອກ່ອນເດີປ້າເອີຍ ລຸງເດີ. ໄປ. ຂອບໃຈຫຼາຍໆ ເມືອກ່ອນບັດນີ້. ຂອບໃຈເດີພີ່ນ້ອງເດີ ທີ່ເຂົ້າມາເບິ່ງມາຮັບຊົມ. ເມືອກ່ອນບັດນີ້ ມາເອົາໄຂ່ນຳປ້ານຳລຸງ ນີ້ເດ້. ນີ້ ຂອບໃຈຫຼາຍໆ ໃຜສົນໃຈກໍຕິດຕໍ່ມາທາງນີ້ໄດ້. ເພິ່ນລາວວ່າໄຂ່ເຄັມ ແລ້ວກໍໄຂ່ ສັ່ງ ຢາກກິນກໍສັ່ງເພິ່ນວ່າ. ບັດ ເຮີກກັນມານະດຸ ບັດປີໜ້າເພິ່ນຊິເອົາໄກ່ໄວ້ຫຼາຍໆ ເພື່ອຊິເອົາໄຂ່ເນາະປ້າເນາະ. ຂອບໃຈພີ່ນ້ອງ ເມືອກ່ອນບັດນີ້. ຕາຍຫາແມ່.